ສະບາຍດີບັນດາທ່ານພໍ່ແມ່ພີ່ນ້ອງລາວຢູ່ທາງໃນ ແລະ ນອກປະເທດທີ່ເຄົາລົບ ແລະ ຮັກແພງ. ມື້ນີ້ພວກຂ້າພະເຈົ້າຄະນະຂອງອົງການພັນທະມິດເພື່ອປະຊາທິປະໄຕໃນລາວ ແລະ ທ່ານ ຈັດໂຊ ຄູເປີ ໄດ້ພາກັນເດີນທາງມາເຂົ້າຮ່ວມກອງປະຊຸມສະຫະປະຊາຊາດ, ເປັນກອງປະຊຸມຂອງຄະນະກຳມະການສະຫະປະຊາຊາດດ້ານສິດທິທາງດ້ານເສດຖະກິດສັງຄົມ ແລະ ວັດທະນະທຳ ຄັ້ງທີ 78 ໂດຍກ່ຽວຂ້ອງກັບ ສປປ ລາວ. ພວກເຮົາໄດ້ເດີນທາງມາຕັ້ງແຕ່ວັນທີ 17 ເດືອນກັນຍາ 2025, ມື້ນີ້ກໍເປັນວັນທີ 19 ກັນຍາ 2025. ພວກເຮົາເຂົ້າຮ່ວມກອງປະຊຸມທັງໝົດ 2 ວັນ ຕັ້ງແຕ່ມື້ວານນີ້ເຖິງມື້ນີ້. ກອງປະຊຸມນີ້ໄດ້ຈັດຂຶ້ນຢູ່ທີ່ນະຄອນເຈເນວາ ປະເທດສະວິດເຊີແລນ. ທາງກອງປະຊຸມນີ້ເພິ່ນຈັດຂຶ້ນມື້ວານນີ້ກໍເປັນຕອນບ່າຍໃນເລີ່ມເນາະ, ແຕ່ວ່າຄະນະຂອງພວກເຮົາໃນນາມອົງການບໍ່ຂຶ້ນກັບລັດຖະບານ, ພວກເຮົາໃນນາມອົງການພັນທະມິດເພື່ອປະຊາທິປະໄຕໃນລາວໄດ້ລົງທະບຽນເປັນທາງການ ແລະ ກ່ອນອື່ນໝົດພວກເຮົາກໍໄດ້ເຂົ້າພົບຄະນະກຳມະການ ຫຼືວ່າຄະນະກຳມາທິການສະຫະປະຊາຊາດ ກ່ຽວກັບສົນທິສັນຍາເລື່ອງເສດຖະກິດສັງຄົມ ແລະ ວັດທະນະທຳ, ລາຍງານໃນນາມອົງການບໍ່ຂຶ້ນກັບລັດຖະບານ ກ່ຽວກັບສະພາບການຢູ່ໃນລາວວ່າ ສະພາບເປັນແນວໃດເນາະ ກ່ຽວຂ້ອງກັບບັນຫາເສດຖະກິດສັງຄົມ ແລະ ວັດທະນະທຳ. ພວກເຮົາໄດ້ມີການລາຍງານ ສະຫຼຸບແລ້ວໝາຍຄວາມວ່າອົງການພັນທະມິດເພື່ອປະຊາທິປະໄຕ ພວກເຮົາເປັນອົງການດຽວໃນນາມ NGO ທີ່ວ່າໄດ້ເຂົ້າຮ່ວມກອງປະຊຸມນີ້ແບບດ້ວຍຕົວເອງວ່າຊັ້ນຊະເນາະ, ແລ້ວກະນອກນັ້ນຍັງມີ NGO ອື່ນໆ ສາມ NGO ໃນທົ່ວໂລກນີ້ ທີ່ເຂົາເຈົ້າເຂົ້າຮ່ວມທາງອອນລາຍ. ເຂົ້າມາຮ່ວມກອງປະຊຸມ ຂ້າພະເຈົ້າ ບຸນທອນ ຈັນທະລາວົງວິເຊີ ໃນນາມປະທານຂອງອົງການພັນທະມິດເພື່ອປະຊາທິປະໄຕໃນລາວ, ຍັງມີທ່ານ ຈັດໂຊ ຄູເປີ ທີ່ປຶກສາຂອງ ຄປລ ຂອງເຮົາ ແລະ ກະທັງເປັນຜູ້ອຳນວຍການສະຖາບັນສິດທິມະນຸດຮາວາຍເນາະ, ກະເປັນຜູ້ທີ່ຕິດຕໍ່ປະສານງານໃຫ້ແກ່ພວກເຮົາກັບອົງການສະຫະປະຊາຊາດ, ຍັງມີທ່ານ ມາກຸສ ວິເຊີ ຫົວໜ້າຫ້ອງການສູນກາງ ຄປລ ຂອງເຮົາ ແລະ ກະຍັງມີທ່ານ ບຸນໂຮມ ຈັນທາ ໃນນາມປະທານ ຄປລ ສາຂາປະເທດຝຣັ່ງເສດ ແລະ ກະທ່ານ ຊີມອນ ໜໍ່ບຸດ ອິນແປງ ໃນນາມຮອງປະທານ ຄປລ ສາຂາປະເທດຝຣັ່ງເສດ ໄດ້ມາເຂົ້າຮ່ວມກອງປະຊຸມດັ່ງກ່າວ. ຂ້າພະເຈົ້າຂໍອະທິບາຍເລື່ອງກອງປະຊຸມຂອງຄະນະກຳມະການວ່າດ້ວຍສົນທິສັນຍາທາງດ້ານເສດຖະກິດ, ສັງຄົມ ແລະ ວັດທະນະທຳນີ້ ແມ່ນ ສປປ ລາວ ໄດ້ເຊັນຮັບເອົາສັດຕະຍາບັນສົນທິສັນຍານີ້. ສະນັ້ນຈະຕ້ອງໄດ້ມາຮ່ວມກອງປະຊຸມ ມາລາຍງານວ່າປະຕິບັດຕາມຫຼັກການສະຫະປະຊາຊາດໄດ້ເຖິງໃສແລ້ວ, ເສດຖະກິດດີແນວໃດເນາະ, ສັງຄົມດີແນວໃດ, ວັດທະນະທຳ ປົກປ້ອງວັດທະນະທຳລາວແນວໃດເນາະ. ຕາມປົກກະຕິລັດຖະບານແຕ່ລະປະເທດທີ່ມາຮ່ວມກໍຕ້ອງໄດ້ມາລາຍງານຕາມຄວາມເປັນຈິງເນາະ. ພວກເຮົາໃນນາມອົງການບໍ່ຂຶ້ນກັບລັດຖະບານ, ພວກເຮົາກໍໄດ້ຍື່ນບົດລາຍງານເນາະ, ເຫດການທີ່ຄວາມເປັນຈິງຢູ່ໃນລາວເນາະ, ບໍ່ໄດ້ແມ່ນລາຍງານດອກໄມ້ຄືກັນກັບຜູ້ນຳພາກລັດເພິ່ນສົ່ງໄປກ່ອນເນາະ. ພວກເຮົາສົ່ງໄປກ່ອນແມ່ນລາຍງານຂໍ້ມູນຄວາມເປັນຈິງ, ເສດຖະກິດໃນລາວຕົກຕ່ຳ, ບັນຫາຄວາມທຸກຈົນຂອງປະຊາຊົນ, ເປັນຫຍັງຈຶ່ງເສດຖະກິດຕົກຕ່ຳ, ເປັນຫຍັງຈຶ່ງທຸກຈົນເນາະ, ບັນຫາການຍຶດທີ່ດິນ, ບັນຫາການສໍ້ໂກງ, ບັນຫາການທີ່ວ່າໂຮງຮຽນໂຮງໝໍບໍ່ໄດ້ຮັບການດູແລເນາະ, ແລ້ວກະບັນຫາທີ່ວ່າຖະໜົນຫົນທາງເນາະ, ພວກເຮົາກໍໄດ້ກ່າວເນາະ, ບັນຫາການຄ້າມະນຸດ, ການຄ້າຢາເສບຕິດ, ບັນຫາຫຼາຍຢ່າງເນາະ, ເຊິ່ງວ່າພວກເຮົາໄດ້ຍື່ນເປັນບົດລາຍງານຣີພອດຂອງເຮົາຕັ້ງແຕ່ປີ 2023 ແລ້ວກໍປີ 2005 ສອງຄັ້ງ. ຕາມສົນທິສັນຍາແຕ່ລະມາດຕາ ພວກເຮົາກໍໄດ້ຕອບເພິ່ນໄປເປັນແຕ່ລະປະເດັນ ແລ້ວກໍມີຫຼັກຖານຂ່າວ ຂໍ້ມູນຕ່າງໆ ທີ່ພໍ່ແມ່ພີ່ນ້ອງລາວຢູ່ໃນປະເທດສົ່ງອອກມາເນາະ, ພວກເຮົາກໍໄດ້ອັດເປັນລະບົບ QR code ໃຫ້ເພິ່ນ, ໝາຍຄວາມວ່າມີຫຼັກຖານພຽງພໍ. ສິ່ງທີ່ເຮົາທຳໄປບໍ່ໄດ້ຫາເລື່ອງກ່າວຫາ, ມີຫຼັກຖານຄວາມເປັນຈິງ, ມີຫຍັງເກີດຂຶ້ນຢູ່ໃນລາວເນາະ. ບັນຫາການລະເມີດສິດທິມະນຸດໂດຍສະເພາະ ພວກເຮົາກໍໄດ້ລາຍງານຄືກັນ, ບັນຫາບັງຄັບໃຫ້ຫາຍສາບສູນ, ບັນຫາຈັບກຸມຜູ້ທີ່ມາຮ້ອງຂໍຕໍ່ວ່າເອົາຄວາມເປັນທຳ, ຮ້ອງທຸກຍ້ອນຖືກຍຶດທີ່ດິນບໍເນາະ, ຕໍ່ວ່າເລື່ອງການສໍ້ໂກງບໍ ຕ່າງໆ ແມ່ນພວກເຮົາໄດ້ລາຍງານເນາະ. ແລະ ຄັ້ງນີ້ແມ່ນພວກເຮົາມາດ້ວຍເຮົາເອງ, ແມ່ນພວກເຮົາໄດ້ມາລາຍງານປາກເປົ່າໃຫ້ເພິ່ນ, ອະທິບາຍຢ້ຳຄືນບັນຫາຕ່າງໆ, ຊີ້ແຈງວ່າຂໍ້ມູນທີ່ເຮົາສົ່ງໄປ ພວກເຮົາສະຫຼຸບໄດ້ຈັ່ງຊີ້. ຂ້າພະເຈົ້າກໍຜູ້ໜຶ່ງໄດ້ລາຍງານ ທີ່ຂ້າພະເຈົ້າກ່າວບັນຫາການຍຶດທີ່ດິນ, ບັນຫາຄວາມສໍ້ໂກງ, ໂດຍສະເພາະແມ່ນເລື່ອງສິດທິແຮງງານກໍສຳຄັນ, ເຮົາໄດ້ກ່າວຫຼາຍເນາະ. ຄົນງານລາວບໍ່ມີວຽກເຮັດງານທຳຢູ່ລາວ, ລູກຫຼານລາວໄດ້ຈຳເປັນແຫ່ກັນໄປທຳງານຢູ່ນອກປະເທດ, ຄູບໍ່ໄດ້ຮັບເງິນເດືອນເນາະ, ໂດຍສະເພາະຄູອາສາທີ່ເຮົາໄດ້ກ່າວ, ບັນຫາໂຮງຮຽນບໍ່ໄດ້ຮັບການບູລະນະ, ບັນຫາຖະໜົນຫົນທາງບໍ່ໄດ້ຮັບການພັດທະນາ, ຂ້າພະເຈົ້າໄດ້ລາຍງານເນາະ. ແລ້ວກະ ຮ່ວມໃສ່ບັນຫາການປາບປາມນັກເຄື່ອນໄຫວສິດທິມະນຸດ ຫຼືວ່າຜູ້ທີ່ຮ້ອງຂໍເອົາຄວາມເປັນທຳ. ພວກເຮົາໄດ້ລາຍງານເພີ່ມວ່າການທີ່ວ່າພັກລັດເພິ່ນນັ້ນພະຍາຍາມຈຳກັດເລື່ອງສິດທິທາງດ້ານຂ່າວສານເນາະ ແລ້ວກະຜູ້ທີ່ອອກມາຕໍ່ສູ້ເພື່ອຕໍ່ຮ້ອງຂໍຄວາມເປັນທຳຖືກຈັບກຸມ ບັງຄັບໃຫ້ຫາຍສາບສູນຕ່າງໆ ແລ້ວກະທີ່ວ່າພັກລັດເພິ່ນເປີດໃຫ້ມີ ເຂົາເອີ້ນວ່າສາຍດ່ວນເນາະ ກະຄັນໂທໄປກະແມ່ນເກືອບວ່າບໍ່ມີໃຜຮັບເນາະ ອັນນີ້ເຮົາກະໄດ້ກ່າວ. ຄຳເຫັນຂອງຜູ້ແທນສະພາແຫ່ງຊາດແຕ່ລະຄົນທີ່ກ່າວ ທີ່ມີຄວາມສຳຄັນກ່ຽວກັບບັນຫາຄວາມເປັນຈິງເກີດຂຶ້ນໃນລາວທີ່ຢາກໃຫ້ແກ້ໄຂ ລັດຖະບານຫັ້ນບໍ່ສົນໃຈແກ້ໄຂ. ອັນນີ້ແມ່ນບົດປາໄສທີ່ຂ້າພະເຈົ້າໄດ້ລາຍງານໃຫ້ທາງກຳມະການສະຫະປະຊາຊາດ ຫຼືເອີ້ນວ່າກຳມາທິການຂອງສົນທິສັນຍາເນາະ ດັ່ງກ່າວເນາະ. ອັນນີ້ກະແມ່ນ ນອກຈາກນັ້ນກະຍັງມີທ່ານ ຈັດໂຊ ຄູເປີ ກະໄດ້ເນັ້ນໜັກເຖິງເລື່ອງການບັງຄັບໃຫ້ຫາຍສາບສູນ, ເລື່ອງອົງການບໍ່ຂຶ້ນກັບລັດຖະບານບໍ່ມີສິດທີ່ເຄື່ອນໄຫວຢ່າງເປັນເອກະລາດຢູ່ໃນລາວ. ທ່ານ ມາກຸສ ມິເຊີ ເພິ່ນກະຈັກໜ້ອຍເພິ່ນກະຊິມາໃຫ້ສຳພາດວ່າເພິ່ນໄດ້ລາຍງານຈັ່ງໃດ. ຫຼັງຈາກທີ່ພວກເຮົາໄດ້ເຂົ້າພົບກັບກຳມະການສະຫະປະຊາຊາດແລ້ວ, ຫຼັງຈາກນັ້ນແມ່ນກອງປະຊຸມທາງການເປີດຂຶ້ນໃນຕອນບ່າຍຂອງມື້ວານນີ້ ວັນທີ 18 ເດືອນກັນຍາ ປີ 2025 ໃນນັ້ນກະມີທາງການ ສປປ ລາວ ໄດ້ເຂົ້າມາຮ່ວມນຳເນາະ. ເຈົ້າໜ້າທີ່ທາງການ ສປປ ລາວ ນີ້ກະມີຮອງລັດຖະມົນຕີກະຊວງການຕ່າງປະເທດ ທ່ານ ອະນຸພາບ ວົງໜໍ່ແກ້ວເນາະ ກະໄດ້ນຳພາຄະນະມາຮ່ວມ 10 ປາຍກວ່າຄົນ. ສປປ ລາວ ທີມໃຫຍ່ສົມຄວນເນາະ ຜູ້ເພິ່ນມາ, ແຕ່ວ່າຄັ້ງນີ້ກະປາກົດວ່າມີຄົນໜຸ່ມເກືອບເຄິ່ງເນາະ. ສັງເກດວ່າຄະນະຂອງພວກເພິ່ນເຂົ້າມາຊຸດນີ້ນີ້ຕ່າງຊຸດກ່ອນ ແບບວ່າສີໜ້າເສົ້າໆ ຢ້ານໆ ກົວໆ ເນາະ. ເບິ່ງສະພາບຂອງພວກເພິ່ນ ອາດຈະຖືກບີບບັງຄັບອັນໃດອັນໜຶ່ງ ຫຼືວ່າຢ້ານຕອບບໍ່ໄດ້ບໍເນາະ, ມັນກະລາຍລະອຽດເຮົາຈະກ່າວ. ສິ່ງສຳຄັນຢູ່ໃນກອງປະຊຸມນັ້ນແມ່ນບັນຍາກາດ. ກ່ອນອື່ນໝົດ ທາງປະທານກອງປະຊຸມໄດ້ເຊີນທາງການລາວໃຫ້ລາຍງານວ່າປະຕິບັດໄປຮອດໃສແລ້ວເນາະ ເລື່ອງເສດຖະກິດສັງຄົມ ແລະ ດ້ານວັດທະນະທຳ. ຫຼັງຈາກນັ້ນສະຫະປະຊາຊາດເພິ່ນກໍໄດ້ສັບປ່ຽນກັນຖາມ ສໍ້ຖາມແຕ່ລະປະເດັນ. ຂ້າພະເຈົ້າກໍຈະກ່າວບາງສ່ວນເລື່ອງການສໍ້ຖາມ ສັບປ່ຽນການສໍ້ຖາມ 3 ຊົ່ວໂມງເຕັມໆ ແລະ ສິ່ງທີ່ວ່າທາງສະຫະປະຊາຊາດເພິ່ນສໍ້ຖາມ ເພິ່ນເຈາະຈີ້ມຫຼາຍຢ່າງນີ້ ຂ້າພະເຈົ້າຢາກເນັ້ນໜັກເນາະ. ຕົວຢ່າງວ່າເພິ່ນສໍ້ຖາມວ່າ ຢາກຖາມວ່າເປັນຫຍັງທາງ ສປປ ລາວ ຍັງບໍ່ຍອມຮັບການຕັ້ງສະຖາບັນສິດທິມະນຸດແຫ່ງຊາດທີ່ເປັນເອກະລາດຕາມສົນທິສັນຍາປາຣີເນາະ. ອັນນີ້ທາງການລາວກໍຍັງມາແກ້ຕົວວ່າພວກເຮົາມີກຳມະການດ້ານອື່ນໆແລ້ວເນາະ ແລະ ໂຕທີ່ຕາໜ້າອາຍທີ່ສຸດແມ່ນມື້ນີ້ຕອນເຊົ້າ ທາງການລາວມາຕອບເພີ່ມອີກເນາະ ຕອນເຊົ້າຮອດ 1 ໂມງບ່າຍນີ້ເນາະ ພວກເຮົາຊິເອີ້ນເພິ່ນວ່າ ເພິ່ນວ່າພະນັກງານບໍ່ພໍ ເງິນບໍ່ພໍທີ່ຈະຕັ້ງສະຖາບັນນີ້ ວ່າຊັ້ນ. ເວົ້າແລ້ວກະເປັນຕາອາຍແທ້ເນາະ. ພວກເຮົາທາງຄະນະພັນທະມິດກໍຢາກຕອບ ຄັນພວກທ່ານບໍ່ມີພະນັກງານ ບໍ່ແມ່ນຂຶ້ນກັບພາກລັດໃດ. ອັນນີ້ຄຳຖາມສະຫະປະຊາຊາດທີ່ຂ້າພະເຈົ້າຢາກປະສົມ ເປັນຫຍັງເນາະ ຮັບໄດ້ວ່າເພິ່ນ ພະນັກງານໃນລາຍຮັບຫັ້ນແມ່ນລ້ານຫົກ ລ້ານຫົກເງິນກີບເນາະ ຄັນຊິຄິດໄລ່ກໍປະມານ 70 ໂດລາຕໍ່ເດືອນ. ທາງສະຫະປະຊາຊາດເພິ່ນກໍຈີ້ມຖາມ ແລະ ທາງການລາວນີ້ປາກົດວ່າບໍ່ຕອບເລີຍເລື່ອງນີ້ ມີແຕ່ວ່າເພິ່ນຕອບແຕ່ອັນດຽວ ເພິ່ນວ່າ ນາຍຄູຢູ່ລາວນີ້ເພິ່ນໄດ້ຈ່າຍໃຫ້ໝົດທຸກຄົນ ພໍ່ແມ່ພີ່ນ້ອງລາວ. ອັນນີ້ທ່ານສີມອນເພິ່ນຊິມາອະທິບາຍເພີ່ມເຕີມເນາະ ທີ່ຂ້າພະເຈົ້າພໍຈຳໄດ້. ສິ່ງທີ່ທາງສະຫະປະຊາຊາດເພິ່ນຖາມວ່າ ມີຂໍ້ມູນແຈ້ງໃຫ້ຊາບວ່າມີການຈັບກຸມບັງຄັບໃຫ້ຫາຍສາບສູນນັກເຄື່ອນໄຫວເພື່ອສິດທິມະນຸດເນາະ ຢາກຂໍໃຫ້ທາງການລາວຕອບ. ໂຕນີ້ທາງການລາວບໍ່ຕອບຈັກຄວາມເລີຍ ບໍ່ເອີ່ຍເຖິງເລີຍ ກາຍໄປເລີຍວ່າຊັ້ນຊະ ຢ້ານເນາະ ບໍ່ກ້າກ່າວເນາະ. ເວົ້າເລື່ອງການ ບັນຫາອື່ນໆ ການຄ້າມະນຸດບໍ ຊິກະຄ້າຍໆຄື UPR ຕອບ ກໍມີແຕ່ວ່າ ໂອ້ຍ ສະຫະພັນແມ່ຍິງມາຕອບວ່າມີການບຳລຸງ ແມ່ນບໍ່ ມີການຊ່ວຍຜູ້ຖືກຄ້າມະນຸດ ແຕ່ວ່າປະກາດວ່າມີສາຍດ່ວນ ເພິ່ນກໍເວົ້າຢູ່ເນາະ ແຕ່ວ່າເຈາະຈົງເຖິງບັນຫາຊິແກ້ໄຂຢ່າງຈິງຈັງ ນີ້ກໍຄືເຮົາຮູ້ວ່າເປັນລັກສະນະໃດຂອງໃນເນາະ. ຂ້າພະເຈົ້າຊິບໍ່ຂໍກ່າວຍາວ ແຕ່ວ່າກ່ອນອື່ນຂໍເຊີນທ່ານລຸງໂຮມຖາມຂ່າວພໍ່ແມ່ພີ່ນ້ອງ ແລ້ວກະຢາກທ່ານມີຄວາມຮູ້ສຶກໃດມາຮ່ວມກອງປະຊຸມຄັ້ງນີ້ ຂໍເຊີນທ່ານ. ຂອບໃຈເນາະປະທານເນາະ ກະຂໍສັນລະເສີນການສະຫຼຸບຂອງປະທານຂອງພວກເຮົາເນາະ. ມື້ນີ້ພໍ່ແມ່ພີ່ນ້ອງທີ່ໄດ້ນຳລາຍການ Facebook Live ແລະ ຄວາມຮູ້ສຶກຂອງຂ້າພະເຈົ້າ ປະເດັນສຳຄັນທີ່ປະທານໄດ້ເວົ້າໄປ ພັດທະນາເສດຖະກິດສັງຄົມ ແລະ ວັດທະນະທຳ ມັນບໍ່ມີຫຍັງດີຂຶ້ນ. ແຜນການທີ່ວ່າເພິ່ນມາເວົ້າຢູ່ໃນສະພາ ຕໍ່ໜ້າກຳມາທິການ ທີ່ວ່າຕີລາຄາການພັດທະນາໄປຮອດໃສແລ້ວ. ສິ່ງທີ່ແປກທີ່ສຸດ ພໍ່ແມ່ພີ່ນ້ອງ ໃນການກະກຽມຂອງພວກເພິ່ນບໍ່ມີຫຍັງເບິດ. ໃຜຊິເວົ້າຫຍັງກໍບໍ່ຮູ້ຈັກ. ແລະຂໍເວລາໄປປຶກສາກັນອີກ 5 ນາທີ ຫຼື 10 ນາທີ ທາງນອກຫ້ອງປະຊຸມ. ອັນນີ້ແປກປະຫຼາດ. ອັນນີ້ພວກເຮົາເຫັນແລ້ວ ເຮົາກົວ ເຮົາຢາກອາຍແທນທີ່ວ່າເດເລກາຊົງລາວທີ່ມາ ມັນໄປຮອດໃສ? ສິ່ງທີ່ວ່າເພິ່ນເວົ້າເນາະ ກໍຄືປະທານໄດ້ຊີ້ແຈງຄົບຖ້ວນທີ່ສຸດ ແລ້ວກໍມີລາຍການໜໍ່ໄມ້ທັງໝົດ ມາດຕະການ ຫຼືວ່າການຈ່າຍເງິນເດືອນຂອງຄູອາສາບໍ່ ທ່ານຊີມອນເພິ່ນກໍຊິໃຫ້ລາຍລະອຽດ. ຈະເປັນການທີ່ວ່າບຳບັດຄົນທີ່ວ່າຖືກຮັບເຄາະຈາກການຄ້າມະນຸດບໍ່ ຫຼືວ່າການທີ່ວ່າແຕ່ງດອງຂອງເດັກບໍ່ ແນວນັ້ນນີ້ ເພິ່ນມີເບິດມາດຕະການຂອງເພິ່ນ. ແຕ່ວ່າຄວາມເປັນຈິງມັນບໍ່ເປັນຈັ່ງຊັ້ນ. ສຳລັບພວກເຮົາ ເຮົາຮູ້ຄວາມເປັນຈິງຢູ່ແລ້ວ. ກໍເພາະສະນັ້ນທີ່ວ່າການທີ່ວ່າເຂົ້າພົບ ອັນນ່າ ພາກສ່ວນໜຶ່ງຂອງກຳມາທິການທີ່ວ່າຕີລາຄາການ ອັນນ່າ ທີ່ວ່າຖະແຫຼງການຂອງຄະນະ ສປປ ລາວ ໝາຍຄວາມວ່າເຮົາໄດ້ໃຫ້ລາຍລະອຽດຄວາມເປັນຈິງ ແລ້ວເພິ່ນໃຫ້ຄວາມສຳຄັນຢູ່ໃນບ່ອນນີ້. ແຕ່ວ່າໃນທ່າແທ້ຄວາມຮູ້ສຶກຂອງຂ້າພະເຈົ້າກໍໝາຍຄວາມວ່າ ໄດ້ຖືໜ້າທີ່ນີ້ມາຮ່ວມກັບປະທານໂດຍເຕັມຕຽມ ແລະກໍຂໍເປັນກຽດເນາະ ເປັນກຽດທີ່ວ່າໄດ້ມີຄວາມຮູ້ສຶກທີ່ວ່າການເຄື່ອນໄຫວຂອງພວກເຮົາກ້າວໄປອີກຂັ້ນໜຶ່ງ ກໍຄືເຮົາໄດ້ເວົ້າຢູ່ເລື້ອຍໆວ່າ ສິ່ງສຳຄັນແມ່ນວ່າເວທີສະຫະປະຊາຊາດເປັນອຸປະກອນທີ່ວ່າເຮົາຈະຕ້ອງໄດ້ເວົ້າຄວາມຈິງຢູ່ໃນສະພາບປັດຈຸບັນໃນ ສປປ ລາວ. ອັນນີ້ແຫຼະ ສະຫຼຸບແລ້ວ ສິດທິທັງໝົດພື້ນຖານທີ່ວ່າປະທານໄດ້ເວົ້າໄປ ບໍ່ມີຫຍັງດີຂຶ້ນ. ສຳລັບຂ້າພະເຈົ້າກໍໄດ້ເຫັນພ້ອມນຳປະທານທີ່ວ່າໄປຖະແຫຼງການຢູ່ຕໍ່ໜ້າຄະນະກຳມະການ ກ່ອນຈະເຂົ້າປະຊຸມຫຼວງຕໍ່ໜ້າລັດຖະບານ ສປປ ລາວ ກໍມີຄວາມພາກພູມໃຈທີ່ສຸດ ແລະເຮົາຈະໃຫ້ລາຍລະອຽດໃນລາຍການທີວີຂອງພວກເຮົາໃນຂັ້ນຕໍ່ໄປ. ກໍຂໍຂອບໃຈປະທານ. ເຈົ້າ ຂໍຂອບໃຈນຳທ່ານ ເຈົ້າ ເນາະ. ນອກຈາກນັ້ນເນາະ ກໍຍັງມີທ່ານ ສະບາຍດີທ່ານຊີມອນເນາະ ບຸນເອຶງແປງເນາະ ເພິ່ນກໍຖືວ່າຄັ້ງທຳອິດທີ່ໄດ້ເຂົ້າຮ່ວມກອງປະຊຸມນີ້ໂດຍກົງວ່າຊັ້ນຊະເນາະ. ກໍຢາກຖາມທ່ານຊີມອນວ່າ ທ່ານໄດ້ມາເຂົ້າຮ່ວມກອງປະຊຸມຄັ້ງນີ້ນີ້ ທ່ານມີຄວາມຮູ້ສຶກແນວໃດ ຕີລາຄາໄດ້ແນວໃດ ກໍຂໍເຊີນທ່ານ. ຂໍກາບສະແດງຄວາມເຄົາລົບນັບຖືພໍ່ແມ່ພີ່ນ້ອງປະຊາຊົນທັງລາວໃນ ແລະ ຕ່າງປະເທດ ທີ່ຂ້າພະເຈົ້າມີຄວາມພາກພູມໃຈທີ່ສຸດທີ່ໄດ້ມາຮ່ວມປະຊຸມສະຫະປະຊາຊາດລະຫວ່າງອິນເຕີເນຊັນແນລສຳລັບມື້ນີ້ ແລະກະມີຄວາມຮູ້ສຶກວ່າ ເຮົານີ້ໄດ້ເຂົ້າເຖິງໃນການຕໍ່ສູ້. ຫຼາຍຄົນຊິຖາມວ່າ ການຕໍ່ສູ້ຂອງເຈົ້າມັນໝາຍຄວາມວ່າຈັ່ງໃດ? ການຕໍ່ສູ້ຂອງພວກເຂົາເຈົ້າ ພວກຂ້າພະເຈົ້າບໍ່ໄດ້ຕ້ອງການຕໍ່ສູ້ສິດອຳນາດຂອງພວກຂ້າພະເຈົ້າເອງ ຕ້ອງບໍ່ໄດ້ການຕໍ່ສູ້ເພື່ອຢາກໄດ້ເງິນດຳຄຳເດືອນ ບໍ່ຢາກໄດ້ທຸກສິ່ງທຸກຢ່າງຈາກປະເທດລາວ. ການຕໍ່ສູ້ນີ້ເພື່ອສິດທິມະນຸດຂອງປະຊາຊົນຄົນລາວ ເພື່ອຄວາມຢູ່ດີກິນດີຂອງປະຊາຊົນຄົນລາວ ເພື່ອຄວາມຢູ່ລອດຂອງປະຊາຊົນຄົນລາວ. ໃນຖານະທີ່ວ່າພວກຂ້າພະເຈົ້າໄດ້ເຂົ້າປະຊຸມໃນວັນນີ້ ຄະນະກຳມະການສະຫະປະຊາຊາດໄດ້ຖາມໄປທຸກສິ່ງທຸກຢ່າງກ່ຽວກັບຄະນະກຳມະການຕາງໜ້າລັດຖະບານລາວ ບໍ່ເຄີຍເວົ້າຄວາມຈິງ ແລະ ບໍ່ເຄີຍຕອບໃຫ້ເຂົາໂດຍທີ່ວ່າສິ່ງໃດທີ່ເຂົາຖາມ ບໍ່ເຄີຍຕອບໃຫ້ເຂົາໂດຍ direct ໃຫ້ເຂົາໄປທາງຕົງວ່າຊັ້ນໄປ ມີແຕ່ປ່ຽນໄປເວົ້າທາງໃໝ່ ປ່ຽນໄປທາງໃຕ້ ປ່ຽນໄປທາງເໜືອ. ຢ່າຊິລືມວ່າໃນຖານະກຳມະການທາງການທູດ ຖ້າວ່າຄະນະກຳມະການສະຫະປະຊາຊາດໄດ້ຖາມສິ່ງໃດສິ່ງໜຶ່ງແລ້ວ ຖ້າພວກທ່ານບໍ່ໄດ້ຕອບ ເຂົາບໍ່ໄດ້ຖືວ່າພວກທ່ານບໍ່ມີເວລາຕອບເດ້ ເຂົາຖືວ່າທ່ານຕອບບໍ່ໄດ້ ແລະ ທ່ານຕອບບໍ່ເປັນເດ້ ຖືວ່າທ່ານບໍ່ເປັນຄວາມຈິງເດ້. ເພາະສະນັ້ນ ພວກຂ້າພະເຈົ້ານີ້ຕໍ່ຕ້ານທຸກມື້ນີ້ ເພື່ອປາກເພື່ອທ້ອງປະຊາຊົນຄົນລາວທີ່ຢູ່ທາງໃນ ແລະ ທີ່ຢູ່ທາງໃນປະເທດນັ້ນແຫຼະ. ແຕ່ພວກນອກຢູ່ຕໍ່ ພວກຂ້າພະເຈົ້າຢູ່ນອກປະເທດ ພວກເຂົາບໍ່ຍັງມີບັນຫາຫຍັງ ໃນການກິນການຢູ່ໃນຖານະຄອບຄົວ ທຸກສິ່ງທຸກຢ່າງ ພວກຂ້າພະເຈົ້າພຽບພ້ອມໝົດ. ແຕ່ເປັນຫ່ວງນຳພໍ່ແມ່ພີ່ນ້ອງປະຊາຊົນລາວ. ອີກປະການໜຶ່ງ ພວກຂ້ານີ້ ພວກຂ້າທັງຫຼາຍນີ້ ທີ່ການຕໍ່ສູ້ນີ້ ຄືວ່າການສ້າງນ້ຳທຳບຸນ. ຖ້າພວກທ່ານໄດ້ຮັບເງິນດຳຄຳເດືອນ ສົມມຸດວ່າ ກໍຄືກັນກັບນາຍຄູນາຍໝໍທີ່ບໍ່ໄດ້ເງິນດຳຄຳເດືອນ ພວກຂ້ານີ້ເປັນ ພວກທ່ານ ດຣ ບຸນທອນ ໄດ້ຕໍ່ສູ້ມາຫຼາຍປີແລ້ວ ໃຫ້ພວກທ່ານໄດ້ເງິນດຳຄຳເດືອນນີ້ ໃຫ້ພວກທ່ານໄດ້ມີການຢຽວຢາ ແມ່ນກໍເຂື່ອນນ້ຳນ້ອຍ ທີ່ລັດຖະບານຕອບ ຄະນະລັດຖະບານຕອບວ່າ ເຂື່ອນນ້ຳນ້ອຍໄດ້ຢຽວຢາໝົດທຸກຄົນແລ້ວ ອັນນີ້ໝົດທຸກຄົນເຂົ້າໃຈ ໝົດທຸກຄົນຮັບຮູ້. ຄັນຖ້າວ່າພໍ່ແມ່ພີ່ນ້ອງປະຊາຊົນຄົນລາວທີ່ວ່າມີເຄາະຮ້າຍຈາກເຂື່ອນນ້ຳນ້ອຍນັ້ນ ຖ້າຜູ້ໃດຍັງບໍ່ທັນໄດ້ຮັບຂໍ້ມູນ ແລະ ບໍ່ທັນໄດ້ຮັບການຢຽວຢາຈາກລັດຖະບານແລ້ວ ໄດ້ຮັບເທົ່າໃດກໍດີ ແຕ່ວ່າກໍໃຫ້ສົ່ງຂ່າວມາທາງພັນທະມິດປະຊາທິປະໄຕເພື່ອປະຊາຊົນໃນເຢຍລະມັນ ທີ່ທາງເຮົາທັງຫຼາຍນີ້ໄດ້ທີ່ນັ້ນ ແລະ ພວກຂ້າພະເຈົ້າຊິເປັນກະບອກສຽງ ໃຫ້ສະເໜີໃຫ້ສະຫະປະຊາຊາດໃຫ້ຮູ້ຈັກວ່າທາດແທ້ຄວາມຈິງຂອງເຂົາ ແລະ ເຂົາເວົ້າຈັ່ງໃດ ແລະ ເຂົາທຳຈັ່ງໃດ. ອີກປະການໜຶ່ງ ເລື່ອງນາຍຄູນາຍໝໍນີ້ເຊັ່ນດຽວກັນ. ກໍຖາມວ່ານາຍຄູຄືບໍ່ມີ ຂາດແຄນນາຍຄູ ເຂົາຖາມວ່ານາຍຄູເງິນເດືອນເທົ່າໃດ ກໍບໍ່ບອກເຂົາ. ນາຍຄູໄດ້ຮັບເງິນເດືອນບໍ່ ກໍບໍ່ບອກເຂົາ. ແຕ່ທະນາຄານຂອງ ສປປ ລາວ ບອກວ່າ ເງິນເດືອນນີ້ໄດ້ສົ່ງໄປແລ້ວ ລັດຖະບານບໍ່ໄດ້ຕິດໜີ້ ໄປສົ່ງມັນໄປຄ້າງຢູ່ແຂວງ ມັນແມ່ນຄວາມຈິງຫຼືບໍ່? ອັນນີ້ກໍຍັງບໍ່ ຜູ້ຂ້າວ່າບໍ່ໜ້າຊິແມ່ນຄວາມຈິງ. ຜູ້ໃດຄອບຄົວທຸກຄອບຄົວຍາກໄດ້ຢຽວຢາຈາກລັດຖະບານ ລັດຖະບານມີເງິນຫຍັງໃຫ້ລູກໃຫ້ເຕົ້າ ຖາມວ່າມັນມີຄວາມຈິງບໍ່? ຖ້າວ່າທ່ານມີຄວາມຈິງ ກໍທ່ານສົ່ງມາ ຫຼືບໍ່ມີຄວາມຈິງ ໃຫ້ສົ່ງມາທາງສາຂາລຽນ ຢູ່ທີ່ເຢຍລະມັນ ອິນເຕີເນຊັນແນລຂອງພວກເຂົາ. ການໃຫ້ພໍ່ແມ່ພີ່ນ້ອງລາວເຮົາຊາບ ທາງການລາວນັ້ນໄດ້ເວົ້າຕໍ່ສະຫະປະຊາຊາດວ່າເພິ່ນຫັ້ນຈ່າຍເງິນເດືອນໃຫ້ນາຍຄູເດ້. ເພິ່ນວ່າເພິ່ນຈ່າຍໝົດທຸກຄົນ. ຈຶ່ງປະກາດວ່າທ່ານໃດທີ່ເປັນຄູອາຈານຢູ່ລາວທີ່ບໍ່ໄດ້ຮັບເງິນເດືອນນະ ຂໍໃຫ້ສົ່ງຂໍ້ມູນມາໃຫ້ພວກເຮົາ. ພວກເຮົາຖ່າຍທອດສົດນີ້ ສົ່ງມາໂລດຂໍ້ມູນ. ທ່ານຢູ່ແຂວງໃດເມືອງໃດ ສອນໂຮງຮຽນຈັກປີ ຊັ້ນໃດ ບໍ່ໄດ້ຮັບເງິນເດືອນຈັກປີຈັກເດືອນເນາະ ເພາະວ່າມັນບໍ່ມີຄວາມຈິງ. ແນວໃດເຮົາຕ້ອງການຫຼັກຖານນີ້ມາລາຍງານໃຫ້ທາງສະຫະປະຊາຊາດເນາະ. ອັນນີ້ແມ່ນເວົ້າເລື່ອງນາຍຄູເນາະ. ບັດນີ້ເວົ້າເລື່ອງຄ່າຊົດເຊີຍ ທາງການ ສປປ ລາວ ມາກ່າວໃນກອງປະຊຸມຄັ້ງນີ້ວ່າ ຄ່າຊົດເຊີຍນີ້ ເພິ່ນຍຶດທີ່ດິນນີ້ ເພິ່ນໃຫ້ຄ່າຊົດເຊີຍເບິດ ໂດຍສະເພາະຢູ່ເຊປຽນເຊນ້ຳນ້ອຍນີ້ ໃຫ້ເພິ່ນໄລ່ຈຳນວນໄດ້ເທົ່ານັ້ນລ້ານ ເທົ່ານີ້ລ້ານ ປຸກເຮືອນເທົ່ານັ້ນຫຼັງ ເທົ່ານີ້ຫຼັງ ເພິ່ນເວົ້າເນາະ. ພວກເຮົາຂໍປະກາດຫາພໍ່ແມ່ພີ່ນ້ອງລາວຢູ່ເຂດເຊປຽນເຊນ້ຳນ້ອຍວ່າ ພວກທ່ານໄດ້ຮັບແທ້ບໍ່ ການຊ່ວຍເຫຼືອ ໄດ້ເຮືອນແທ້ບໍ່ ໄດ້ການຊົດເຊີຍນັ້ນພໍແທ້ບໍ່ເນາະ. ຖ້າວ່າບໍ່ໄດ້ ຄືທາງການກ່າວ ທາງການ ສປປ ລາວ ກ່າວນີ້ ຈະສົ່ງຂໍ້ມູນມາໃຫ້ພວກເຮົາ. ປະຊາຊົນລາວໃນທົ່ວປະເທດ ບ່ອນໃດກໍຕາມທີ່ພັກລັດຍຶດທີ່ດິນໄປໃຫ້ນາຍທຶນຕ່າງຊາດ ນາຍທຶນໜ້າເລືອດທັງຫຼາຍ ແລະ ບໍ່ໄດ້ຮັບການຄ່າຊົດເຊີຍພຽງພໍ ຫຼືວ່າບໍ່ໄດ້ຮັບຄ່າຊົດເຊີຍຊ້ຳ ຂໍໃຫ້ສົ່ງຂໍ້ມູນໃຫ້ພວກເຮົາ ນັບແຕ່ມື້ນີ້ເປັນຕົ້ນໄປ ເພາະວ່າມື້ນີ້ແມ່ນມື້ສຸດທ້າຍທີ່ ສປປ ລາວ ມາກ່າວວ່າເພິ່ນໃຫ້ຄ່າຊົດເຊີຍຢ່າງເໝາະສົມທີ່ສຸດ. ເວົ້າຄືວ່າບໍ່ມີບັນຫາຫຍັງ ລັດຖະບານນີ້ດີທີ່ສຸດ ເພິ່ນເວົ້າໄດ໋ ແຕ່ພວກເຮົານີ້ບໍ່ເຊື່ອ ແລະ ພວກເຮົາເຂົ້າໃຈວ່າແມ່ນພວກຜູ້ນຳພັກລັດນີ້ມາລາຍງານດອກໄມ້. ສິ່ງແປກທີ່ສຸດເນາະ ເພິ່ນສາຖາມເລື່ອງການຈັບກຸມນັກເຄື່ອນໄຫວສິດທິມະນຸດນີ້ ເປັນຫຍັງເພິ່ນຈຶ່ງບໍ່ພາກັນຕອບ ມິດໄປເລີຍ ກາຍໄປເລີຍ ວ່າຊັ້ນຊະ. ອັນນີ້ພວກເຮົາຖືວ່າຕ້ອງຕິເນາະ. ເຖິງຢ່າງໃດກໍຕາມ ເຮົາມາສະຫຼຸບຊະວ່າການເດີນທາງຂອງພວກເຮົາມາຄັ້ງນີ້ແມ່ນພວກເຮົາໄດ້ຮັບຜົນເນາະ. ພວກເຮົາພາກພູມໃຈທີ່ວ່າ ໜຶ່ງ ຂໍ້ມູນທີ່ເຮົາຍື່ນໄປ ກຳມະການສະຫະປະຊາຊາດແຕ່ລະຄົນສັບປ່ຽນນີ້ເວົ້າແຮງ ແຮງກວ່າ UPR ອີກກໍວ່າໄດ້ ລົງເລິກບັນຫາວ່າຊັ້ນຊະ. ຖືວ່າເປັນເລື່ອງທີ່ດີທີ່ສຸດ ຂ້າພະເຈົ້າສະຫຼຸບເນາະ. ຕໍ່ໄປນີ້ກໍຢາກໃຫ້ທ່ານ ມາກຸສເນາະ ມາກຸສ ໂອເຄເນາະ ເພິ່ນວ່າ ໂອເຄ ພວກເພິ່ນມີເວລາໜ້ອຍເນາະ ເພາະວ່າຄະນະພວກເຮົາກໍຊິເດີນທາງ. ສະນັ້ນ ພວກເຮົາເວລາອອກຂ່າວລາຍການທີວີ ພວກເຮົາຈະແຈ້ງໃຫ້ພໍ່ແມ່ພີ່ນ້ອງລາວຊາບເນາະ. ມື້ນີ້ພວກເຮົາມາສຳພາດນີ້ແມ່ນຢູ່ໃນສຳນັກງານສະຫະປະຊາຊາດຢູ່ໃນນີ້ເນາະ ໃນບໍລິເວນຂອງສະຫະປະຊາຊາດຢູ່ຂ້າງໃນ. ພວກທ່ານຈະໄດ້ເຫັນຕຶກນີ້ ລູກຫຼານລາວຜູ້ໃດຢູ່ໃນປະເທດບໍ່ເຄີຍມີໂອກາດເນາະ ທ່ານມາກຸສເພິ່ນກໍຖ່າຍ. ອັນນີ້ແມ່ນທາງດ້ານຫຼັງນີ້ກໍແມ່ນກຸ່ມຂອງສະຫະປະຊາຊາດ. ນີ້ແມ່ນດ້ານໃນສະຫະປະຊາຊາດ ເພາະຢູ່ທາງໜ້າແມ່ນໂຕະ ອັນຫຍັງເຂົາເອີ້ນ ຕັ່ງສາມຂາ ມັນຢູ່ທາງ ນີ້ແມ່ນຕຶກໃຫຍ່ ໝົດຂົງເຂດ ເຂົ້າຮ່ວມກອງປະຊຸມເລື່ອງຄະນະສົນທິສັນຍາເສດຖະກິດສັງຄົມ ເລີກພຸ້ນລະກໍເຂົ້າມານີ້. ແມ່ນແຫຼະ ປາບິຍົງ ວິນສັນ. ຂໍເສີມໜ້ອຍໜຶ່ງ ດຣ. ເຈົ້າ ກ່ຽວກັບຄົນລາວທັງໃນ ແລະ ຕ່າງປະເທດທີ່ບໍ່ເຂົ້າໃຈວ່າ ລາວຍັງບໍ່ຮູ້ວ່າ ຄວາມເປັນລາວຕ້ອງແມ່ນຢູ່ ເຮົານີ້ເປັນລາວຕັ້ງແຕ່ຮູບ ເຮົາບໍ່ໄດ້ເປັນຄົນລາວ. ພວກຢູ່ໃນເຊັ່ນດຽວກັນ ທັງຮູບປະທຳເປັນນາມະທຳ ແຕ່ວ່າສິດໂຕນີ້ໃນອະນາຄົດຂ້າງໜ້າ. ເພາະສະນັ້ນນະ ລາວນອກກໍໃຫ້ເຂົ້າໃຈວ່າ ເຮົານີ້ບໍ່ໄດ້ເປັນລາວ 100% ເຮົາຕໍ່ສູ້ມື້ນີ້ເພື່ອສິດທິມະນຸດ ເພື່ອສິດທິຂອງຄວາມເປັນລາວຂອງເຮົາ ເຊັ່ນດຽວກັນ ໄປພ້ອມດຽວກັນເນາະ. ແລ້ວກໍພວກຄົນລາວທັງໃນເມືອງ ທັງໃນປະເທດ ໃຫ້ຮູ້ສຶກວ່າ ຄັນຖ້າເຮົາປ່ອຍປະລະເລີຍໃນສະຖານະການຢ່າງນີ້ ຕໍ່ໄປໃນອະນາຄົດຂ້າງໜ້າ ລາວໃນພາຍໃນຫັ້ນນະ ມັນຊິເປັນລາວຊັ້ນສອງ ມັນຊິບໍ່ເປັນລາວທີ່ວ່າໂດຍສົມບູນແບບ ໂດຍປະເທດລາວ ໂດຍເອກະລາດຂອງລາວນະ. ແມ່ນລະ ຍ້ອນຈັ່ງຊັ້ນ ພວກເຮົາຈຶ່ງໄດ້ອົດທົນຜ່ານຜ່າອຸປະສັກທຸກປະການໃນຕໍ່ສູ້. ຂໍເພີ່ມເຕີມເນາະ ນອກຈາກທີ່ເຮົາໄດ້ເຂົ້າຮ່ວມກອງປະຊຸມຂອງສະຫະປະຊາຊາດຄັ້ງນີ້ແລ້ວ ພວກເຮົາໄດ້ມີໂອກາດພົບປະກັບຜູ້ຮັບຜິດຊອບຂອງສະຫະປະຊາຊາດປະຈຳລາວເນາະ ທີ່ວ່າເພິ່ນຜູ້ນີ້ນີ້ເຂົ້າໃຈສະພາບການຂອງລາວດີ. ສິ່ງບັນຫາທັງໝົດທີ່ເຮົາລາຍງານສະຫະປະຊາຊາດເພິ່ນຮູ້ດີເນາະ ສະແດງວ່າສະຫະປະຊາຊາດນີ້ເຂົ້າໃຈພວກເຮົາ 100% ວ່າຢູ່ລາວນີ້ມີບັນຫາຖ້ວມຫົວ ພັກລັດນີ້ພະຍາຍາມປົກປິດ ແລະ ປົກປິດບັນຫາຄວາມເປັນຈິງ ແລະ ພະຍາຍາມບັງຄັບຄົນລາວບໍ່ໃຫ້ມີຫົນທາງໃນການຕໍ່ສູ້ ໃນການເຄື່ອນໄຫວ ເພິ່ນເຂົ້າໃຈດີ. ຢ່າລືມ ພໍ່ແມ່ພີ່ນ້ອງລາວ ລັດຖະບານປະເທດໃດກໍຕາມ ຫາກບໍ່ເວົ້າເຖິງຄວາມຈິງຕໍ່ຊີວິດຂອງປະຊາຊົນ ມາລາຍງານຕົວ, ບໍ່ມື້ໃດມື້ໜຶ່ງກໍຈະຖືກປະຊາຊົນເອົາລົງໄດ້. ການຕໍ່ສູ້ຂອງພວກເຮົາແມ່ນເອົາຄວາມຈິງມາກ່າວ. ສະຫະປະຊາຊາດມັນຢືນຢູ່ໃນຫຼັກຄວາມເປັນທຳ ແລະ ຄວາມເປັນຈິງ. ສະນັ້ນ ການຕໍ່ສູ້ຂອງເຮົາຖືກຕ້ອງ ແລະ ພວກເຮົາຈະສືບຕໍ່ໃນການຕໍ່ສູ້ຕໍ່ໄປ. ໃນໂອກາດນີ້ກໍຂໍຂອບໃຈນຳທ່ານ ບຸນໂຮມ ຈັນທາ, ທ່ານ ຊີມອນ ອາວຸດ ອີແປງ ທີ່ໄດ້ມາຮ່ວມກອງປະຊຸມ ຜ່ານຜ່າອຸປະສັກ ໄດ້ດວງຄວາມເສຍສະຫຼະ ບໍ່ວ່າປັດໄຈ ເຫື່ອແຮງ ແລະກະເວລາເນາະ. ແລ້ວກໍຂໍຂອບໃຈທ່ານ ຈັດໂຊ ຄູເປີ ແລ້ວກະທ່ານ ມາກຸສ ວິເຊີ ເນາະ ທີ່ວ່າເປັນຜູ້ທີ່ທັງຖ່າຍພາບ ທັງວຽກງານຕ່າງໆ. ຂໍຂອບໃຈນຳຄະນະພັນທະມິດຂອງເຮົາທາງບ້ານເນາະ ທີ່ໄດ້ໃຫ້ການສະໜັບສະໜູນຄະນະພັນທະມິດເຮົາຈາກສາຂາປະເທດຕ່າງໆເນາະ ໃຫ້ການຊ່ວຍເຫຼືອຄະນະພັນທະມິດຂອງເຮົາຈາກປະເທດການາດາ, ຈາກສະຫະລັດອາເມລິກາ, ຈາກອົດສະຕາລີເນາະ, ນິວຊີແລນ ແລ້ວກະປະເທດຝຣັ່ງເນາະ ທາງບ້ານ ພ້ອມດ້ວຍສະມາຊິກຂອງເຮົາ. ຂໍຝາກຄວາມຂອບໃຈເຖິງສະມາຊິກຂອງເຮົາທີ່ທາງປະເທດທີສອງ ແລະ ໃນປະເທດເນາະ ທີ່ເພິ່ນເຄື່ອນໄຫວຢ່າງຈິງຈັງ ລາຍງານຂໍ້ມູນເປັນປະຈຳໃຫ້ພວກເຮົາ ແລະກະທາງສະຫະປະຊາຊາດເພິ່ນກໍເຂົ້າໃຈວ່າຂໍ້ມູນທີ່ເຮົາມີນີ້ຖືວ່າຖືກຕ້ອງເນາະ. ຢ່າລືມເນາະ ຖ້າພວກທ່ານໄປເບິ່ງວິດີໂອເນາະ ຜູ້ທີ່ມາຈີ້ມຖາມດີທີ່ສຸດ ແມ່ນຄະນະກຳມາທິການມາຈາກເກົາຫຼີໃຕ້ ແລະ ຈາກປະເທດເຢຍລະມັນ, ອິດຕາລີ, ຖືວ່າເອົາຈິງເອົາຈັງຢູ່ຫຼາຍ. ພວກເຮົາພູມໃຈທີ່ສຸດ ແລ້ວກໍຂໍຂອບໃຈເພິ່ນຕາມນີ້ດ້ວຍ. ພໍ້ກັນໃໝ່ໃນໂອກາດໜ້າ ເວລາທີ່ເຮົາສຳພາດຂ່າວອອກຢູ່ໃນທີວີຂອງພວກເຮົາ ຈະມີເວລາຫຼາຍໃນການກ່າວ. ຂໍຂອບໃຈ. ເຈົ້າ ສະບາຍດີ. Hi Joshua. Today we will make interview about our work in Geneva. What is your highlight now in Geneva, the work with Laos? Yes, it was very important to attend the Committee on Economic, Social and Cultural Rights. They were having their 78th session at the Palais Wilson. It is a 6-hour review looking at the state of economic, social and cultural rights inside the country of Laos. And what was important is the 18 members would then be able to pose questions in four specific clusters, and then those experts would then aspire for the member state, in this case Laos, to respond and share with specific examples of their concerns regarding the specific rights. Okay. How did you think about question from committee for the Lao PDR government? What do you think about? Yeah, it's an important process because of the 18 experts, there's a rapporteur. The rapporteur also has a task force, and the questions were actually very much based on the stakeholder submissions that we had shared with them. And we know, of course, with Alliance for Democracy in Laos, we were providing them with information from human rights defenders and people on the front lines who are being directly impacted by the negative policies by the government that actually denies their fundamental freedoms and core economic, social, cultural rights. What do you think about our work from Alliance for Democracy in Laos with this committee? Yes, so what's important is we were able to gather all of the information from the people inside Laos that shared the specific violations of each of the articles of the International Covenant on Economic, Social and Cultural Rights, from Article 1, right of self-determination, all the way up through education, health, and of course the important issues related to land. And from writing the first stakeholder reports, we also then begin the advocacy here in Geneva. So there's a formal briefing before the review. So during the break before the review, from 1:45 to 2:45, we meet with the rapporteur as well as the three members of the task force. And each one of the Alliance for Democracy in Laos members had 5 minutes to be able to share some of those important issues: corruption, authoritarian regime, land really grabs, the important aspect of not respecting indigenous rights, independent civil society, NGOs, all those issues were raised there. And then the interesting thing is during the 6-hour review, you could see from the beginning, the rapporteur was a former Supreme Court justice from Mauritius, and he took much of the language of what we shared with him and posed that to the government. Okay. What do you think about what is important from UN work for human rights, for peaceful change in Laos, for democracy and protection of the environment? What's so important is the Committee on Economic, Social, and Cultural Rights is tasked with measuring the state of economic, social, and cultural rights in a country. So by the questions made by the experts, there was also one from South Korea, Italy, even Russia was critical of what the government has done. And so in the cluster one, cluster two, cluster three, and cluster four, the questions, and more importantly, the recommendations that were made, the government failed to meet the basic standard. They provided information but didn't give any of the specifics and frustrated the committee members who were very much dedicated to implementation of each of the rights that are enshrined in the articles of the International Covenant on Economic, Social, Cultural Rights. Okay. What do you think about future for our work and for the people in Laos to protect the human rights in Laos? I think we have to organize at the UN mechanisms when those reviews are taking place. So it's important to, just recently we've done the Universal Periodic Review, we've done the Voluntary National Review related to Sustainable Development Goals. Recently, we also, though, just did the Committee on Economic, Social, and Cultural Rights and the Committee on the Elimination of Discrimination Against Women. So anytime Laos is being reviewed, we are there at the forefront, providing the most imminent and important information so that the committees can put moral and legal pressure on those. The other aspect, though, that I think is important is we also met with the desk officer. So the Office of High Commissioner for Human Rights and Pele Wilson has desk officers that are focusing on certain countries. So we met with the desk officer to be able to share the latest and to continue to build that relationship so that if anything happens at any point, we don't have to wait for another review. We can share the information directly with the Office of High Commissioner for Human Rights based in Bangkok and here in Geneva. So it's organizing at the regional and at the global level. I think that's absolutely important. But then we also had meetings with civil society today. We talked to Forum Asia, and we looked at membership and how we can work with other human rights NGOs in Asia that are also engaging in global processes, but also coordinating together to stand up against regimes that don't respect human rights. Okay. I have a question for your personality. You are professor of university in Hawaii. Which teach you in University in Hawaii? Yeah, so I teach pretty much what we do here. I teach international human rights law. I teach that at Blanquerna University, as well as, you mentioned environment. I'm teaching at the Geneva Academy on human rights and humanitarian law, and also at University of Hawaii on indigenous rights and Hawaiian studies and political science. So what's important is taking that knowledge from the classroom and then applying it, because it's not really that significant just to focus at the university, but to make sure that everyone knows what their rights are around the world and that we can coordinate together so that we can realize rights, that we take them from promises on paper to people's lives and having their rights being realized. Okay, thank you. We are from Alliance for Democracy in Laos. We work for the people in Laos, for human rights and democracy in Laos. We have to thank you for your hard work for us in Geneva now and in the past. In the past, it's very hard work from you, and we and Lao nation, we have to thank you. No problem. It's my pleasure. Thank you for your interview. Sure. Thank you. And now I come Marcus to interview. You can change this, please, Marcus? Sure. Yes. Okay. Didn't you do your interview before? Okay. Hi, Marcus. Hello, good evening. ສະບາຍດີ. ສະບາຍດີ. Hi, Marcus. Can you tell us, now we make interview here in front of the building from the United Nations in Geneva. What do you think about our work here in Geneva with the committee here in Geneva? Oh, it was very hard, but very, very efficient, and this is real work. I've observed a lot of Lao communities and Lao associations, and there are some really, really good associations and clubs working for human rights, but Alliance for Democracy is the most efficient, I think. When you see on the United Nations website, we have the most submissions, we have the most reports on the United Nations website from all Laotian associations or clubs for human rights. So this is very, very officious, yeah. And this work here, it was specific. We can have a very close meeting together with committee members, a direct speech, yeah, with all the experts, yeah, for an example, the Lao Desk and UN Human Rights Commissioner, very close work, yeah. This is what we do. We are here not just for some good photos or videos. Maybe, okay, that's nice to have, yes. But the best thing is that we work very efficiently and our work has results. Okay. And I have a question for you. What do you think about answer from the Lao government of the committee? Oh, yeah, that was very interesting. I've made me some notes, so this is why I read up. There are some very interesting questions they have given to the authorities. One question was that the Lao PDR delegation has claimed that they have translated the Universal Declaration on Human Rights and all other United Nations declaration into the Laotian language. The question was, can we see this translation? Can you prove the transmission to the authorities in Laos? No answer. Many laws in Laos are not implemented. What is the control mechanism? Are they for the implementation of laws? No real answer. The possibility for complaints from the population, such as a hotline, were mentioned several times. And since we have a lot of negative feedback, we would like to know, can the government give examples of what problems have been solved and how? No response. In the cases of land grabbing, yeah, we remind the loss of case of the 37 families Radio Free Asia has reported already. Those affected have turned to the government and parliament for help without any success. As a result, many have sued the courts. However, the court repeatedly ruled in the favor of the investors. There can be no question of the independence of the courts in Laos, considering of the chairman of the Supreme Court, who was the sister of the prime minister and the daughter from the former head of the state, Khamtai Siphandon. What does the government instead to do about this form of discrimination? There was no answer on it. They ignored. According to today's statements, the people have the right to actively participate in Laos. Are there any examples of people who did not agree with the government's legislative proposals and they have changed them? Nothing. Yes. The representative of the Lao PDR stated that they spent of 12% of the GDP on education, and at the same time declared to pay the teachers a salary of 1.5 million Lao kip. That's about 60 euros or $70. Per month. Per month. Yeah, $70. That's not a big sum. Not per day. Not per day, no. The schools are in an extremely poor condition, with holes in the roof and the walls and outdated teachers' material. We ask, where did all the money go? Yeah, they can't answer. They have answers, yeah, we have done a committee and we have a social welfare program, but not about this question. The government has said little about the fight against corruption, except that they have many laws, but they are obviously ineffective. The question is, what effective measures are being taken to combat corruption? No response, no real answer. Before the takeover, there was 68 recognized ethnic groups in Laos. Recently, there were 49, and according to the government now, this is 50. We want to know what happened about the other 18 ethnic groups. Yeah? The Lao government ignored this question. They have absolutely ignored. The government claimed that they have compensated the people affected by land grabbing and forced displacement and have done everything for them. However, we know from the first source that this is not the case. The question is, Where did the money go? Is there evidence of offset performance? Maybe you, the Lao people, can answer it. You can give the answer to us. And another, the last question was, there are many cases of undesirable developments in workers' rights, in special economy zones, for example, and in major projects of the investors. The Laotians usually are only got poorly paid jobs at the low level. Better jobs were mostly exclusive to the workers who brought the investors with them. In addition, Laotian workers are often not paid for their services. This was particularly noticeable among the miners. What is the government doing specifically to enforce workers' rights to create better working conditions? The only answer was, "Yeah, we have a complaint hotline." Yeah, but how does it work? And how efficient it was? No response, no answer. I think the Lao government has lost their face after they has not been able to answer any of these questions. But you in Laos, maybe you can give the right answers. Maybe you can tell it to us, please. Okay, thank you. We know now that the Lao government don't care about real problem in Laos. This is only fake report from the government of Lao PDR. We can tell now. We, Alliance for Democracy in Laos and Lao Nation, we have to thank you for your hard work, actually, now and in the past, like Joshua, your work for human rights and for democracy in Laos is very important for the Lao people. Thank you so much, Markus, and thank you for your work today in Geneva. Thank you so much. And it is an honor for me to work for you, ສະບາຍດີ, to Laos. And please never give up, never surrender. We will go on with our work. Thank you. Thank you.